ກິນກ່ອນ ອີ່ມກ່ອນເນາະ. ນ້ອງນ້ຳເພິ່ນກໍວ່າໂຕ ພີ່ນ້ອງເອີຍ ໃຈດີເດ້ ຈາກບ້ານສະກີລົງມາພີ້ ບໍ່ແມ່ນມັນໃກ້ເດ້ນີ້ ພີ່ນ້ອງເອີຍເນາະ. ໄກເຕີບ ເພື່ອຢາກສ້າງຄວາມສຳພັນກັບອັນນ້ອງໄຊເນາະ ພີ່ນ້ອງເອີຍ. ເປັນໝູ່ກັນ ເຮືອນກໍຮູບຊົງດຽວກັນ. ລາບຄວາຍໃນບ້ານເຈົ້າວ່າແນວໃດ? ລຽບຕະເລຍ ລຽບຕະເລຍ ລຽບຕະເລຍ. ຊິຊ່ອຍຂຶ້ນເຮືອນໃໝ່ເຈົ້າອີກເດີເນາະ. ໂອ້ຍ ເບິດເທົ່ານີ້ເງິນບາດນີ້ ພີ່ນ້ອງເອີຍ. ອັນນີ້ 150,000 ເດີ. ເບິ່ງຢູ່ໂຕໜັງສືອັນ ຍັງບໍ່ມີໃຜ ຫາເຈົ້າບໍ່ໄດ້ ຢູ່ນຳຜົວເຮົາກໍມີເດ້ ອັນນີ້ເຮົາກໍມີ ມີແຕ່ນ້ອງແພນ. ອໍ ຄົນ ປ.5 ນະ ຂຽນເບິ່ງຢູ່ເນາະ. ລອງເບິ່ງ ຂຽນເປັນບໍ່ເນາະ? ບ່າວ ລາວຂຽນເປັນບ່າວ ພີ່ນ້ອງເອີຍ. ສຳນຽງບ້ານເພິ່ນເນາະ. ສຳນຽງບ້ານເພິ່ນ. ລາວເຂົາດຽວກັນຕິ. ຜູ້ນີ້ຈັກ ຜູ້ນີ້ 22 ປີ ຜູ້ນີ້ 22 ປີ 18. ສ່ຽວເອີຍ ສ່ຽວເນາະ. ຜູ້ນີ້ 7 7 17 18 22 ນ້ອງແພນ. ຮະ? ອັນເຮືອນລາວກໍຍັງບໍ່ທັນໄດ້ຂຶ້ນເດ້ນະ. ຮະ? ນ້ອງແພນ ເຮືອນນ້ອງແພນນີ້. ແມ່ນ. ໂດຍ ວັນຈັນ ວັນຈັນນີ້. ບໍ່ໄຫຼເລີຍບໍ່ເສີຍ ມັນບໍ່ໄດ້ກັບບ້ານກັບຊ່ອງ ເນາະ. ຊີ້ນຍັງບໍ່ທັນໄດ້ຈີ້ມອອກຈາກແຂ້ວຢູ່ ມັນຍັງ ເອົາ ບາດນີ້ ບ້ານເຈົ້າເອີ້ນຫຍັງນີ້? ຕູ້ບໍ່? ຕູ້ ໄມ້ຕູ້. ອາລວງຕູ້ ອາລວງຕູ້ ອາລວງຕົວ ອາລວງຕົວ. ບ້ານເຮົາເອີ້ນໄມ້ທູເດີ. ບ່ວງ ບ່ວງຄືກັນເນາະ. ເອົ້າ ນ້ອງນ້ຳຄືມານັ່ງກິນຜູ້ດຽວອີ່ຫຼ້າ? ຮະ? ໂອ້ ກິນ ກິນ ກິນເນາະ. ສະບາຍດີ ສະບາຍດີຕອນເຊົ້າໆ. ເອົາ ຫຼັງຈາກຜູກຕໍ່ແຂນຮຽບຮ້ອຍ ພີ່ນ້ອງເອີຍເນາະ ກໍຕັດພາບລົງມາທາງພີ້ເນາະ ຕູບນ້ອຍຄອຍທາງບາດນີ້ເນາະ. ຜູ້ແຂກຄົນກຳລັງຫຼັ່ງມາ ຕາລ່າງເຮືອນຊຸມເຂົາເບິ່ງແດ່ ບ່າວເຜິ້ງເອີຍ. ໂອ້ຍ ຫົວຈິມຢູ່ທັງຕາລ່າງບາດນີ້ເນາະ. ເດັກນ້ອຍແຕ່ຜູ້ເຖົ້າ ຜູ້ເຖົ້າຜູ້ໂອ ໜຸ່ມສາວແຕ່ເລັກນ້ອຍມາເບິດ ພີ່ນ້ອງເອີຍເນາະ. ເບິດບ້ານອີ່ຫຼີເດ້ນີ້ເນາະ. ບ້ານເຈົ້ານີ້ກໍຊິສ່ຳນີ້ຢູ່ບໍ່ເນາະ ຄົນເນາະ ກໍຊິຫຼາຍໄປນີ້ຢູ່ບໍ່? ໂທ້ ເບິດສ່ຳນີ້ນີ້ ຂ້ອຍວ່າເຂົ້າໃນເລົ້າເຈົ້ານະເກືອບຈະເບິດພຸ້ນແຫຼະເນາະ ເຫັນບໍ່? ຊ່າງເພິ່ນເຮັດຮອດໃສແລ້ວ? ເພິ່ນມາແລ້ວບໍ່ ຕອນເຈົ້າມາ? ຍັງຢູ່. ວ້າ ຊ່າງຍັງໄປບໍ່ຮອດຊ້ຳຕອນນັ້ນເນາະ. ເພິ່ນກຳລັງຊິມຸງສັງກະສີຢູ່ແລ້ວນີ້ ພີ່ນ້ອງເອີຍເນາະ. ເອົາ ສຽງນົວຫົວມ່ວນກັນຫຍັງເດ້ທາງນັ້ນ ພີ່ນ້ອງເອີຍ. ເອົາ ກິນ ກິນ ເຈົ້າກິນເລີຍ ກິນເລີຍນ້ອງນ້ຳເນາະ. ບໍ່ຕ້ອງຖ້າເພິ່ນດອກ. ກິນກ່ອນ ອີ່ມກ່ອນເນາະ. ນ້ອງນ້ຳເພິ່ນກໍວ່າໂຕ ພີ່ນ້ອງເອີຍ ໃຈດີເດ້ ຈາກບ້ານສະກີລົງມາພີ້ ບໍ່ແມ່ນມັນໃກ້ເດ້ນີ້ ພີ່ນ້ອງເອີຍເນາະ. ໄກເຕີບ ເພື່ອຢາກສ້າງຄວາມສຳພັນກັບອັນນ້ອງໄຊເນາະ ພີ່ນ້ອງເອີຍ. ເປັນໝູ່ກັນ ເຮືອນກໍຮູບຊົງດຽວກັນເລີຍ ວ່າຊັ້ນຊະເນາະ. ໃສ ມາພີ້ ມາກິນເຂົ້າພີ້ ມາໄວ. ມີໝູ່ນີ້ ໂອ້ໂຫ ນີ້ໆ ຂຶ້ນເລີຍ ຂຶ້ນເລີຍ ຂຶ້ນ ຂຶ້ນ ຂຶ້ນພຸ້ນລະ. ມາແຕ່ບ້ານຫຍັງນີ້? ບ້ານແກ້ງຈອງ. ມາແຕ່ບ້ານແກ້ງຈອງ. ພຸ້ນ ພຸ້ນ ໄປນັ່ງພຸ້ນລະ ຫຍັບເຂົ້າໄປອີກ. ມາກັບສາວແພນເພິ່ນບໍ່? ໂອ້ ເຈົ້າເດີ ເຈົ້າເດີ ເອົາເລີຍ ເອົາເລີຍ ກິນກ່ອນ ຈັ່ງຂຶ້ນໄປຜູກກໍໄດ້. ເນາະ. ເອົາໃຫ້ນ້ອງເພິ່ນກິນເຂົ້າກ່ອນ ດຽວນ້ອງເພິ່ນຊິອາຍ ພີ່ນ້ອງເອີຍ. ບໍ່ອາຍບໍ່ເຈົ້າເນາະ? ຊິນແລ້ວ ຊິນແລ້ວ. ໄປຕອນແລກໆ ເປັນຈັ່ງໃດກັບຕອນນີ້? ອາຍບໍ່ຕອນແລກໆ? ຕອນແລກໆ ອາຍ ໄປ ກິນເຂົ້າຈົນບໍ່ກ້າ ກິນເຂົ້າຈົນບໍ່ກ້າກິນມື້ກ່ອນນະ. ແມ່ນ. ບັດນີ້ຄຳໃຫຍ່ເລີຍ. ແມ່ນ. ໂອ້ ພີ່ນ້ອງເອີຍ ແຕ່ກ່ອນມານ້ອງນ້ຳເພິ່ນກໍແບບຢູ່ໃດເນາະ ເວົ້າກໍບໍ່ຄ່ອຍເກັ່ງເດ້. ດຽວນີ້ ໂອ້ຍ ຖາມຫຍັງໄດ້ເບິດ ພີ່ນ້ອງເອີຍເນາະ. ບັດເມືອເດ້ ຊິເມືອແນວໃດ? ໂອ້ຍ ເວົ້າໄປ. ບໍ່ມີລົດ. ອໍ ພໍ່ມາຖິ້ມໄວ້ແລ້ວເມືອເລີຍບໍ່? ແມ່ນ. ອໍ ເມືອນຳພວກອ້າຍກໍໄດ້ເດີ. ພວກອ້າຍກໍຊິຂຶ້ນເບິ່ງຊ່າງເພິ່ນຄືກັນ. ດຽວເຮົາເມືອນຳກັນເນາະ. ພໍ່ມາຖິ້ມໄວ້ແຕ່ເຊົ້າພຸ້ນ ພີ່ນ້ອງເອີຍ ນ້ອງນ້ຳເນາະ. ເອົາກິນໃຫ້ອີ່ມກ່ອນເນາະ ດຽວຈຶ່ງວ່າກັນອີກ ພີ່ນ້ອງເອີຍ. ໂອ້ ທາງນັ້ນກັບເນາະ ກິນເຂົ້າຮ່ວມພານຳກັນ ພີ່ນ້ອງເອີຍ. ຕື່ນແຕ່ຈັກໂມງເຊົ້ານີ້? ຕື່ນແຕ່ 4 ໂມງ ເຈັບທ້ອງ. ໂອ້ ຖ່າຍທ້ອງ ຕື່ນແຕ່ 4 ໂມງ ແລ້ວກະໃຫ້ພໍ່ມາສົ່ງເລີຍເນາະ. ໂດຍ. ແຊບບໍ່? ລາບຄວາຍນີ້ບ້ານເຈົ້າວ່າແນວໃດ? ລຽບຕະເລຍ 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 ຕະເລຍນີ້ຄວາຍເນາະ. ລາບງົວນີ້ລຽບຕະແກງ ລຽບເຈາະ. ຮະ? ລຽບເຈາະ ລຽບເຈາະ. ອໍ ເວົ້າຍາກເນາະ. ຍັງບໍ່ເບິດຢູ່ເດ້ ຜູ້ມາອີກ ຍັງບໍ່ເບິດບໍ່ຄົນນະ? ຄອບຄົວໜຶ່ງ. ຮູ້ຈັກກັນບໍ່? ບໍ່ຮູ້ເນາະ. ບໍ່ຮູ້ກໍເວົ້າກັນເສີຍເນາະ. ຮູ້ພາສາເນາະ ຮູ້ພາສາກັນເນາະ. ເຂົ້າຄົນໄດ້ງ່າຍເດ້ນີ້ ນ້ອງນ້ຳເພິ່ນນີ້ ພີ່ນ້ອງເອີຍເນາະ. ນ້ອງນ້ຳຖາມນ້ອງຫຼ້າເພິ່ນດູວ່າ ຊື່ຫຍັງເປັນພາສາບ້ານເຈົ້າ? ລາວຊື່ຫຍັງ? ຊື່ລຸນ. ສົມມຸດຖາມແບບພາສາບ້ານເຈົ້າວ່າເຈົ້າຊື່ຫຍັງນີ້ ນ້ອງເວົ້າແນວໃດ? ຮະ? ນະລະເມິງເມີຍ ນະລະເມິງເມີຍ ນະລະເມິງເມີຍຊິບໍ່? ນະລະເມິງເມີຍ ນະລະເມິງເມີຍ ເນາະ ລະເມິງເມີຍ ແມ່ນ ເນາະ ລະເມິງເມີຍ. ຍາກ ພີ່ນ້ອງເນາະ ລີ້ນໄປລີ້ນແຫຼະ ເນາະ ລະເມິງເມີຍ. ເຈົ້າຊື່ຫຍັງເນາະ? ໄປຊະ ໂອເຄ ພີ່ນ້ອງເອີຍ ດຽວຈັ່ງໄປທັກໄປທາຍເບິ່ງ. ນີ້ມາແລ້ວທາງນັ້ນກໍ ໄປບາດນີ້ເດີ ຢູ່ທ່າເດີໝູ່ຄູ່ ພຸ້ນ ຢູ່ໃນເທິງ ອໍ ພູເຂົາເດີ ພູບໍ່? ເອົາ ສະບາຍດີ ກິນກ່ອນເດີ ອົດບໍ່ໄດ້ເດີ. ເຈົ້າ ເຈົ້າ ເຈົ້າ. ຄັນວ່າຊ້າກິນພ້ອມຂ້ອຍກະ ໂດຍ ທະເນາະ ສະບາຍດີເດີນາງເດີ. ສະບາຍດີ. ມີແຟນແລ້ວຍັງແລ້ວນ້ອງ? ມີແຟນແລ້ວຍັງແລ້ວນ້ອງ? ບໍ່ ຖາມເພື່ອວ່າຜູ້ບ່າວຫຼາຍໄດ໋ຫຼາຍມື້ນີ້ໄດ໋. ຄັນບໍ່ມີນີ້ຫາເອົາໄດ້ຢູ່ນີ້ໄດ໋ມື້ນີ້ນະ. ໂສດ ໂສດ ຫາເລາະຫາສູ່ເອົາໄດ໋ ນ້ອງເອີຍເນາະ. ຫາເລາະຫາສູ່ເອົາໃຫ້ກວ່າຂີ້ຊີ້ເນາະ ເວົ້າໄປເລື້ອຍໆ ພີ່ນ້ອງເອີຍ. ມັນບໍ່ແມ່ນໝາກມ່ວງສຸກເດ້ຜູ້ບ່າວ ຊິຫາສູ່ເອົາ ມັນແມ່ນໝາກຫຸ່ງ. ເພິ່ນຂຶ້ນ ພາກັນຂຶ້ນໄປເບິ່ງຫຍັງບາດນີ້ພີ່ນ້ອງເອີຍ ເທິງເຮືອນ. ເອົາແຫຼະ ເປັນຕາຢາກຂຶ້ນນຳເດ້ນີ້ ເບິ່ງ ເບິ່ງ ນ້ອງນ້ຳກິນເຂົ້າຖ້າເດີ ນ້ອງນ້ຳເດີ. ຂຶ້ນໄປເບິ່ງກ່ອນ. ສາວໆເພິ່ນເນາະ ແຊບໆເດີ. ນີ້ໂຕະເພິ່ນຍັງບໍ່ທັນໄດ້ມີແຂກນັ່ງເດ້ນີ້ ເພິ່ນຈັດໄວ້ໃຫ້ກັບໂຕະຈີນເດ້ພີ່ນ້ອງເອີຍເນາະ. ນີ້ທີມງານຊ່າງນີ້ ທັງນີ້ເນາະ ທັງພໍ່ນ້ອງປູນາ. ສະບາຍ ສະບາຍດີ ສະບາຍດີ. ເອົາ ຕາມສະບາຍເດີ ສະບາຍໂລດເນາະ. ມື້ມ່ວນ ມື້ມ່ວນມື້ນີ້. ມີເຫຼົ້າມີເບຍແດ່ເດ້ບາດນີ້ເນາະ. ໃສ ຂຶ້ນເທິງໆບໍ່? ໄປເນາະ. ມາ ຂຶ້ນມາ ຂຶ້ນມາ. ເອົາເລີຍ ເລີຍ ເລີຍ ເລີຍ. ເຊີນ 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 ເຊີນແຊບ ເຊີນແຊບໂລດ. ເອົາເລີຍເນາະ. ອໍ ປູແພຢາງແບບນີ້ເລີຍນີ້ເນາະ. ປູນ ສະບາຍດີລຸງເດີ. ສະບາຍດີ ສະບາຍດີ. ໂດຍ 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 ເອົາກ່ອນ ເອົາກ່ອນ. ທາງຜູ້ຫຼັກຜູ້ໃຫຍ່ເພິ່ນກິນຢູ່ເທິງ ພີ່ນ້ອງເອີຍ ທາງນີ້ເນາະ. ຍັງທາງໃນເພິ່ນຫຸ້ມຫຍັງອັນນັ້ນເນາະ. ເພິ່ນເບິ່ງຫຍັງກັນອັນນີ້? ໂອ້ຍ ເບິ່ງສາວແພນ. ທາງອັນແມ່ນ້ອງໄຊເພິ່ນປ່ຽນເສື້ອໃໝ່ແລ້ວ. ໂອ້ ບໍ່ທັນເນາະ ມາບໍ່ທັນ. ມື້ເຊົ້ານີ້ເພິ່ນຍາກລູກຍາກເຕົ້າແດ່ເນາະ. ໄປປ່ຽນເສື້ອໃໝ່ຊຸດໃໝ່ບາດນີ້. ອັນນີ້ວ່າຂໍໂທດເດີ ແມ່ນຫຍັງກ່ອນນີ້? ຄັນເພິ່ນໃຫ້ເງິນໃຫ້ຫຍັງກໍຈົດເອົາໄວ້ ຢ້ານລືມ. ໂອ້ ແບບເພິ່ນຊ່ອຍເງິນນີ້ບໍ່? ໂອ້ ເພິ່ນຊ່ອຍ ແບບເພິ່ນຜູ້ນີ້ມາຊ່ອຍຂຶ້ນເຮືອນໃໝ່ຊີ້ເນາະ. ຈົດໄວ້ ມັນຫຼາຍຄົນ. ໂອ້ ໂອ້ ອັນນີ້ເປັນແພເພິ່ນ ພີ່ນ້ອງເອີຍເນາະ. ແພເຈ້ນ້ອງນະ ບໍ່ແມ່ນແພອັນປ່ຽງບ້າຍເດ້. ນ້ອງໄປໃສແຫຼະ? ເອົາ ດຽວ ເມື່ອກີ້ນີ້ບ່າວຈັນຜູກແຂນຊຸມເຈົ້າ ອັນນີ້ດຽວບ່າວຈັນຊິຊ່ອຍອີກເດີເນາະ. ບ່າວຈັນຊິຊ່ອຍຂຶ້ນເຮືອນໃໝ່ເຈົ້າອີກເດີ. ໂອ້ຍ ເບິດເທົ່ານີ້ເງິນບາດນີ້ ພີ່ນ້ອງເອີຍ. ອັນນີ້ 150,000 ເດີ. ເບິ່ງຢູ່ໂຕໜັງສືອັນ ຍັງບໍ່ມີໃຜ ຫາເຈົ້າບໍ່ໄດ້. ຢູ່ນຳຜົວເຮົາກໍມີເດ້ ອັນນີ້ເຮົາກໍມີ ມີແຕ່ນ້ອງແພນ. ອໍ ລອງເບິ່ງຢູ່ໂຕໜັງສືເຈົ້າຫະ ນີ້ບໍ່? ໂອ້ ນ້ອງແພນ ນາງແພນ ເອີ ງາມຢູ່ເດ້ ພີ່ນ້ອງເອີຍ. ເອົາ ນ້ອງ ລອງເບິ່ງຢູ່ ບ່າວຈັນຊະ ຂຽນເບິ່ງຢູ່ ຄົນ ປ.5 ນະ ຂຽນເບິ່ງຢູ່ເນາະ. ລອງເບິ່ງ ຂຽນເປັນບໍ່ເນາະ? ບ່າວ ລາວຂຽນເປັນບ່າວ ພີ່ນ້ອງເອີຍ. ສຳນຽງບ້ານເພິ່ນເນາະ. ສຳນຽງບ້ານເພິ່ນ. ເອົາເນາະ ອັນຈົດຈຳນວນເງິນໄວ້ ຢ້ານວ່າລືມ. ຈົດກໍໄດ້ ໃຫ້ນຳຂ້ອຍນຳກໍໄດ້. ເຈົ້າບໍ່ ທີ່ໄອ້ພວກກັບຄອບຄົວ. ເພິ່ນຈົດ ເພິ່ນຈົດ ເພິ່ນຈົດ. ຄອບຄົວກັບໄອ້ພວກ ພໍ່ປ້ອງກັບໄອ້ປ້ອງ ປ້ອງກັບໄອ້ປ້ອງ. ເອົາ ຈົດ ພໍ່ປ້ອງ ຄົນຊ່ອຍຍັງບໍ່ຈື່ແລ້ວວ່າ. ເອົາ ຫຼາຍຄົນແລ້ວລືມ. ຈົດໄວ້ ຜູ້ນັ້ນຊ່ອຍເທົ່ານີ້ ຜູ້ນັ້ນຊ່ອຍເທົ່ານັ້ນ. ອ້າຍປ້ອງ ພໍ່ປ້ອງ ບ້ານແກ້ງທອງນັ້ນເດ້. ພໍ່ປ້ອງ ພໍ່ປ້ອງກັບອ້າຍປ້ອງ ພໍ່ປ້ອງ ບ້ານແກ້ງທອງ. ຕ້ອງຈົດໄວ້ ເພື່ອ ມັນຫຼາຍຄົນໂພດ ຢ້ານລືມ. ເວລາໄປຊ່ວຍເພິ່ນຄືນເດ້. ມັນຈັ່ງຊິຊ່ອຍໜ້ອຍກໍບໍ່ຄືເດ້ ເພິ່ນຊ່ອຍຫຼາຍເນາະ. ເນຍ ຄວາມຈິງມາເວົ້າໂລດ. ໄດ້ເນາະ. ອັນນີ້ໂຕໜັງສືນ້ອງເພິ່ນນີ້ ເຫັນບໍ່? ນີ້ ນ້ອງໄວ້ບໍ່? ແມ່ນ ອ່ານຮອດບໍ່ເຫັນ. ອ້າຍຈັນ ບ່າວ ອ້າຍຈັນ ບ່າວຈັນ ອ້າຍຈັນ. ແຕ່ກໍງາມແລ້ວເນາະ. ລາວຂຽນບ່າວເດ້ ພາສາ ສຳນຽງບ້ານ ສຳນຽງບ້ານເພິ່ນ ບ່າວ. ໂອ້ ລາວຂຽນເປັນເດ້. ເດ້ບາດ ສຽງເລີ່ມດັງຂຶ້ນ ດັງຂຶ້ນເດ້ບາດນີ້. ສະບາຍດີ ສະບາຍດີເນາະ. ເພິ່ນຂຶ້ນມາຊ່ອຍຕົວນີ້ ນົບມືມັນ ຜູ້ມາຜູກແຂນບໍ່ທັນນະ ອັນນີ້ມາ ຕ້ອງມາຊ່ອຍ. ອໍ ຜູກແຂນບໍ່ທັນໄປຊ່ອຍເອົາ. ແມ່ນ. ສົມພອນ ສົມພອນ. ອ້າຍສົມພອນເນາະ ອ້າຍສົມພອນນອນໜາວ. ບໍ່ແມ່ນເດ້ ນອນຮ້ອນ ນອນຮ້ອນ ເຮືອນລາວແລ້ວແຫຼະ. ນອນອຸ່ນແລ້ວ ນອນອຸ່ນແລ້ວ. ໂດຍ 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 ໄປລົງຕາລາງບາດນີ້. ເຂົ້າໜ້ອຍເຮົາພຸ້ນແຫຼະ. ກິນເຂົ້າເດີເຮີ້ຍເນາະ ຫິວເຂົ້າເດ້. ຫິວເຂົ້າ ໂຍ່ເນາະ. ອ້າວ ທາງສາວໆເພິ່ນມາຄົບກັນບາດນີ້ ພີ່ນ້ອງເອີຍເນາະ. ສະບາຍດີທາງນ້ອງແພນເນາະ. ສະບາຍດີ ສະບາຍດີແລ້ວເນາະ ສະບາຍດີກ່ອນອີກເນາະ. ແມ່ນ. ສະບາຍດີ. ບໍ່ງ່າຍນີ້ເດີ. ເນາະ ມັນຫຼາຍຄົນໂພດເນາະ. ສະບາຍດີເບິດມື້ແລ້ວມື້ນີ້. ມາຮ່ວມ ເອົາມາຊ່ອຍຢູ່ນີ້ເລີຍບໍ່ນີ້? ແມ່ນ ບໍ່ ອັນ ບໍ່ ວ່າບໍ່ທັນເຮີມເພິ່ນ. ບ່າວບໍ່ທັນເຮີມ ບ່າວບໍ່ທັນເຮີມເພິ່ນ ຜູ້ຢູ່ຄູ່ຜູ້. ເອົາເບິດຄູ່ເລີຍບໍ່? ເພິ່ນແຍກໄວ້ໃຫ້ຕ່າງຫາກ. ລະວັງເດີນ້ອງແພນເດີ ຫຼົ່ນໃສ່ຫົວໄດ້. ເພິ່ນຢ້ຳຢູ່ກີ້ນີ້ ເພິ່ນວ່າຄັນຊິຖ້າກໍຖ້າ ຄັນຊິກິນກ່ອນກິນ ເພິ່ນວ່າ. ລຸງເຮີມ ຊິຖ້າລາວໄດ້ຈ້ະຂ້ອຍ. ໂອ້ ໃຫ້ລາວແລ້ວເຮັດ. ນີ້ກະ ໄດ້ກິນເຂົ້າ. ເອົາເນາະ ເອົາ ອັນນີ້ ນີ້ກໍເອົາໃຫ້ ສູດໄປທາງນ້ອງເພິ່ນໂລດ. ອັນນີ້ກັນນີ້ ຈະເປັນຄົນແກະກິນນະຈັກ. ຍັງ ອັນນີ້ກໍຍັງໃໝ່ຢູ່ເດ້. ຍັງບໍ່ໄດ້ມີໃຜກິນເດ້. ຍັງບໍ່ໄດ້ມີໃຜກິນ ເພິ່ນບໍ່ກິນດິບ. ກິນສຸກ. ສະບາຍດີເທື່ອໜຶ່ງເດີນ້ອງເດີ. ເບິດມື້ແຫຼະ. ເຈີກັນອັນຄັ້ງແລກບໍ່ ນ້ອງແນມກັບນ້ອງແພນ? ແມ່ນບໍ່? ເຄີຍຮູ້ຈັກກັນຢູ່ບໍ່ນ້ອງ? ບໍ່ເຄີຍ ຄັ້ງແລກເລີຍເດ້ນີ້ເນາະ. ມາກິນເຂົ້ານຳກັນເລີຍ. ໂດຍ. ນີ້ນອນນີ້ເດີ ເອົາແຮກສ່ຽວໄດ້ຊັ້ນນະ. ລາວຄາວດຽວກັນຕິ? ຜູ້ນີ້ຈັກ 22 ປີ. ຜູ້ນີ້ 22 ປີ. 18. ສ່ຽວ ສ່ຽວເອີຍ ສ່ຽວເນາະ. ຜູ້ນີ້ 17. 17. 17 18. 22. 22. ອາຍຸບໍ່ກ່ຽວ ເປັນສ່ຽວກັນໄດ້. ບໍ່ໄດ້ໝົດ ສູດມື້ເຊົ້ານີ້ກໍ ອາຍຸບໍ່ກ່ຽວ ເປັນສ່ຽວກັນໄດ້. ລາຍນີ້ເນາະ ເວົ້າອັນກັບບ່າວຈັນ ຈະວ່າເຂົ້າກັນບໍ່ຈັກກໍວ່າເນາະ. ເວົ້າມາອີກແລ້ວ ບາດນີ້. ບ່າວຈັນນີ້ຊິໃຫ້ເປັນໝໍພອນນີ້ບໍ່ໄດ້ ຂ້ອຍເບິ່ງຄັກແລ້ວ ມັນແບບ ຈັກຊິວ່າໝໍ ມັນມີຢູ່ນະ ແຕ່ວ່າບໍ່ແມ່ນໝໍພອນນີ້. ບໍ່ແມ່ນ ແມ່ນ ເປັນບໍ່ໄດ້ດອກ ບໍ່ໄດ້ ບໍ່ໄດ້. ມັນຖ້າຊິໃຫ້ເຂົ້າອີ່ຫຼີນະ ມັນມີຢູ່. ນ້ອງໄຊ ອັນນ້ອງ ອັນ ນັ່ງເຝົ້າຄຽງໃນ ນ້ອງແພນ. ຮະ? ອັນເຮືອນລາວກໍຍັງບໍ່ທັນໄດ້ຂຶ້ນເດ້ນະ. ຮະ? ນ້ອງແພນ ເຮືອນນ້ອງແພນນີ້. ແມ່ນ. ໂດຍ ວັນຈັນ ວັນຈັນນີ້. ບໍ່ໄຫຼເລີຍບໍ່ເສີຍ ມັນບໍ່ໄດ້ກັບບ້ານກັບຊ່ອງ ເນາະ. ຊີ້ນຍັງບໍ່ທັນໄດ້ຈີ້ມອອກຈາກແຂ້ວຢູ່ ມັນຍັງຄາຢູ່. ປາໄປເຫິງແທ້. ໂຢ ມັນແຊບເນາະ ເກັບໄວ້ແລ້ວເຮີ້ຍ ຖະໜອມອາຫານ. ເບິ່ງມື້ນີ້ວັນສຸກ ວັນສຸກ ເສົາ ອາທິດ ຈັນ ອີກສອງມື້ພີ່ນ້ອງເອີຍເນາະ. ໂດຍ. ສອງມື້ກໍຢູ່ ສະແດງຄວາມຍິນດີກັບນ້ອງເພິ່ນກ່ອນ. ຂຶ້ນລູກຫຼ້າ ຂຶ້ນນັ່ງສາມສາວ ສີ່ສາວ. ອ້າວ ຄົບເລີຍບາດ ຄົບເລີຍ. ມັນກໍບໍ່ໄດ້ຊັອດໄດ້ຫຍັງນີ້ ຊ່ອມນີ້ເຊລົງໜອງນີ້ເນາະ. ເນາະເຮີ້ຍ. ໂອ້ ລາວເຮັດມາ ຍູ້ລົງໄປຫຍັງເຮີ້ຍ? ມື້ນັ້ນລາວ ມັນກໍຍູ້ລົງໄປຫຍັງເຮີ້ຍ? ຍູ້ລົງໄປຫຍັງ? ນ້ອງແພນນີ້ ຢ້ານແມ່ນຢ້ານ ບໍ່ລົງດອກ ບໍ່ລົງດອກ. ເປັນຫຍັງ ບໍ່ເຈັບດອກ ລົງຫຼາຍຢູ່. ຕົກນ້ຳຢູ່ເປັນຫຍັງດອກ. ຕົກນ້ຳບໍ່? ເອົາເຮີ້ຍ ເອົາໄປ ຫໍ່ຊະເປັນຫຍັງເຮີ້ຍນີ້? ບໍ່ເລີຍນີ້ເນາະ ແຫ້ງເລີຍ ໄດ້ກິນຫຼາຍມື້ເດ້ນີ້. ຊີ້ນສັນເດ້ນີ້ ຊີ້ນກະຂາໂຕ້ຍ. ຈັກຊິພໍ ຈັກຊິພໍຫຼືບໍ່ຕິ. ລຸງເຮີມນີ້ໄປຊື້ຜັກຢູ່ ລາວຊິເຮັດແບບສູດຂອງລຸງເຮີມ ແຕ່ບໍ່ຮູ້ວ່າຊິແບບໃດ ແລ້ວກໍຖ້າກິນລາວເບິ່ງເນາະ. ຜູ້ອາວຸໂສສຸດ ມີຮອດກະເທນອກກະເທນາເລີຍ. ມີຄົບບໍ່ເລີຍບໍ່? ມີຄົບບໍ່ເລີຍ ຄົບບໍ່ເລີຍເນາະ. ຜູ້ໄຟຈ້ະ ສາຍສອງ ເຕົາ ຊີ້ນເຜົາ ມີແຕ່ກໍ່ເຕົາປ່ຽນໂລດແຫຼະ. ສະເພາະອັນເພິ່ນເອົາໄວ້ໃຫ້ນີ້ກໍເປັນ 10 ກວ່າໂລເລີຍເນາະ. ປະມານໄດ້ຢູ່ ເກືອບ 10 ໂລໄດ້. ເກືອບ ຊີ້ນງາມຊ້ຳ. ພໍດີເບິດຄາໂຕ້ຍນີ້. ໂອ້ຍ ເພາະວ່າອັນນີ້ນະເພິ່ນເຮັດສູດຂອງເພິ່ນນີ້ເນາະ. ອັນນີ້ເປັນສູດບ້ານເພິ່ນ ລາບແບບລຽບງ່າຍໃນລາບບ້ານເພິ່ນ. ເອົາ ບໍ່ຈັນລອງ. ບໍ່ ຂ້ອຍງົດດິບກ່ອນ. ງົດດິບບໍ່? ຂ້ອຍຄືກັນໃນຊ່ວງ ມີແຕ່ຄົນຢາກງົດ ບາງງານກໍບໍ່ໄດ້ງົດ ກໍຮູ້ຢູ່ ງົດຊ່ວງຢູ່ເນາະ. ງານສີຂາວເບິດເລີຍພີ່ນ້ອງເອີຍ ຫ້າຄັນ ເບົາລີຕຸ້ຍມາເປັນຜູ້ທີຫົກຄັນເນາະ ເຈັດທັງລຸງເຮີມ. ລົດແກ່ເປັນຊາຍແດນຫວຽດນາມ. ເອົາ ກໍຖືວ່າປິດຈັອບໄປດ້ວຍດີພີ່ນ້ອງເອີຍເນາະ ງານຂຶ້ນບ້ານໃໝ່ຂອງນ້ອງໄຊເນາະ ກະນັບແຕ່ນີ້ຕໍ່ໄປກະມີແຕ່ຕໍ່ເຕີມສິ່ງທີ່ເພິ່ນຂາດເນາະ ມີແຕ່ເຫັນທາງເບົາໜວດເພິ່ນບໍ່ພີ່ນ້ອງເອີຍ ເພິ່ນຊິເຮັດຫ້ອງນ້ຳໃຫ້ເນາະ ເບົາລຸງໜວດ ແລ້ວກະການປູກຝັງລ້ຽງສັດຂອງເພິ່ນກະມີແລ້ວນີ້ພີ່ນ້ອງເອີຍເນາະ ການຜົນລະປູກ ໝາກຖົ່ວ ໝາກແຕງ ໝາກເຕົ້າ ຜັກຫຍ້າຫາຫຸ່ນເພິ່ນເນາະ ມີຄົບ ເພາະວ່າມີສະໜອງຢູ່ຂ້າງບ້ານພີ່ນ້ອງເນາະ ກະຖືວ່າສົມບູນແບບເນາະ ການຊ່ວຍເຫຼືອຂອງພວກເຮົາ ກະຊິພາກັນຂົນຂວາຍຫາເຂດອື່ນຕໍ່ໄປພີ່ນ້ອງເອີຍ ລຸ້ນກັນໄປອີກວ່າຊິພົບພໍ້ໃນຮູບແບບແບບໃດເນາະ. ກະສຳລັບເຂດນີ້ກະຖືວ່າສົມບູນແບບເນາະ. ກະຂອບບຸນຂອບຄຸນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ທີ່ສົມທົບຊ່ວຍຈົນເກີດເປັນບ້ານເຮືອນຊານເນາະ ແລ້ວກະເກີດເປັນຮູບປະທຳ ເປັນສິ່ງທີ່ປູກສ້າງເນາະ ອັນສວຍງາມພີ່ນ້ອງເອີຍ ກະມອບຄວາມສຳເລັດນີ້ໃຫ້ເບິດສູ່ຜູ້ສູ່ຄົນເນາະ ນັບແຕ່ຜູ້ຮັບຜູ້ເບິ່ງຜູ້ຊົມຊື່ໆ ກະມີສ່ວນຮ່ວມຄືກັນເບິດເລີຍພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆ ມື້ນີ້ໄປກ່ອນພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະພີ່ນ້ອງເນາະ.